ດຽວເຮົາໄປເບິ່ງນຳກັນເລີຍເນາະ ໃນຂໍ້ຕໍ່ໆໄປ. ເບິ່ງຢູ່ຂໍ້ ໂອ້ ເທັກ 4 ແລ້ວ ເບິ່ງຢູ່ເທັກ 2 ເນາະ ເທັກ 2 ຂໍ້ທີ 5. ເອົາ ຂໍ້ນີ້ບໍ່ແມ່ນອາຈານໄດ້ໃຫ້ມາແລ້ວຫວາ? ໄດ້ສອນມາແລ້ວຫວາ? ສອນແລ້ວ. ສອນແລ້ວເນາະ. ໂດຍ. ແລ້ວກໍຄຳຕອບເປັນຂໍ້ໃດ? ຂໍ້ B. ຄຳຕອບແມ່ນຂໍ້ B ເນາະ. ຕໍ່ມາ ການຂຽນຄ່າ K ນີ້ອາຈານບອກມາແລ້ວເນາະ ອາຈານແນະນຳມາແລ້ວແມ່ນບໍ່? ສະນັ້ນ ອາຈານຈະບໍ່ຂຽນໂຕນິຍາມຂອງມັນອີກ. ນິຍາມຂອງການຂຽນຄ່າ K ແມ່ນ ຍັງຈື່ຢູ່ບໍ່? ໂດຍ. ທາດອີ່ຫຍັງສ່ວນທາດຫຍັງ? ທາດຫຍັງສ່ວນທາດຫຍັງ? ທາດຜະລິດຕະພັນສ່ວນທາດຕັ້ງຕົ້ນ. ທາດຜະລິດຕະພັນສ່ວນທາດຕັ້ງຕົ້ນເນາະ. ສະນັ້ນ ໂຕໃດເປັນທາດແຂງກັບທາດແຫຼວ ເຮົາຈະບໍ່ນຳມາຂຽນ ແມ່ນຫຼືບໍ່ແມ່ນ? ແມ່ນ. ຕອນນີ້ໂຕນິກແກມເນາະ ມັນເປັນທາດແຂງ ເພາະວ່າມີໂຕ S ຢູ່ນັ້ນ. ສະແດງວ່ານິກແກມນີ້ເຮົາຈະບໍ່ນຳມາຂຽນ. ໂຕທີ່ເຮົາຈະນຳມາແມ່ນເປັນສອງທາດມູນທີ່ມີໂຕ G ເນາະ. ໂດຍ. ແລ້ວນ້ອງພຽງແຕ່ໄປເບິ່ງຂໍ້ໃດມີນິກແກມ ກໍບໍ່ແມ່ນຄຳຕອບ ແມ່ນຫຼືບໍ່ແມ່ນ? ແມ່ນ. ພຽງແຕ່ເທົ່ານີ້ເລີຍ. ຄຳຕອບທີ່ຖືກຕ້ອງຂອງເຮົານັ້ນກໍຈະເປັນຂໍ້ P ຂຶ້ນມາທັນທີເນາະ. ເຂົ້າໃຈຢູ່ຕິ? ໂດຍ. ສະນັ້ນອາຈານຈະບໍ່ອະທິບາຍຫຼາຍ. ໄປຕໍ່ຢູ່ຂໍ້ທີ 7 ເນາະ, ຂໍ້ທີ 7 ກໍຈະລັກສະນະຄືໆກັນ. ຂໍ້ທີ 7 ນີ້ກໍເປັນຄ່າຄົງທີ່ຄືກັນເນາະ. ຈົ່ງພິຈາລະນາຄ່າຄົງທີ່ດຸ່ນດ່ຽງຂອງປະຕິກິລິຍາອຳໂມນີອມອາຊິດຊູນຟູຣິກເນາະ ແລະ ຈະໄດ້ອຳໂມນີຍາກັບອາຊິດຊູນຟູ. ປະຕິກິລິຍານີ້ເກີດຂຶ້ນຢູ່ອຸນຫະພູມ 395 ເກນວິນເນາະ. ຄ່າຄົງທີ່ Kc ແລະ Kp ຂອງປະຕິກິລິຍາແມ່ນ ຂໍ້ A B C D. ຄືໃນນີ້ທາດແຂງເຮົາກໍບໍ່ນຳມາຂຽນຄືກັນ ແມ່ນບໍ່? ໂດຍ. ທາດແຂງເປັນຕົວນີ້ ສະແດງວ່າຂໍ້ໃດມີທາດແຂງຕົວນັ້ນ ມັນຈະບໍ່ຖືກລະ. ຂໍ້ນີ້ບໍ່ຖືກເນາະ ຫຼືວ່າບໍ່ມີທາດຕັ້ງຕົ້ນ ມີແຕ່ທາດຜະລິດຕະພັນ ແນ່ນອນບໍ່ເປັນເລກສ່ວນ ເປັນແຕ່ເລກຄູນ ແມ່ນບໍ່? ໂດຍ. ສະນັ້ນແລ້ວ ຄຳຕອບທີ່ຖືກຕ້ອງແມ່ນຈະເປັນຂໍ້ B. ພຽງແຕ່ເທົ່ານີ້ ເຮົາກໍສາມາດຫາຄຳຕອບທີ່ຖືກຕ້ອງໄດ້ແລ້ວເນາະ. ໂອເຄ ອັນນີ້ແມ່ນຂໍ້ທີ 6 ກັບ 7 ເບິ່ງວ່າເປັນແນວໃດເນາະ ພໍທີ່ຈະເຂົ້າໃຈຢູ່ບໍ່ໃນຂໍ້ສອງຂໍ້ນີ້? ເຂົ້າໃຈແລ້ວອາຈານ. ໄປຕໍ່ເທັກ 3 ເນາະ. ທີ່ຜ່ານມາ 1 2 ນີ້ຈະເປັນບົດຮຽນ ມ.7 ເທັກ 3 ນີ້ຈະເປັນບົດຮຽນແບບ ມ.7 ມ.3 ມ.4 ເນາະ ມ.5 ມ.6 ມ.7 ທີ່ເຄີຍອອກໃນການເສັງແພດ ນີ້ເປັນລັກສະນະຂອງຂໍ້ສອບທີ່ເຮົາຕ້ອງໄດ້ເນັ້ນໜັກເນາະ. ເຮົາມາເບິ່ງຂໍ້ທີ 1 ວ່າ ຈາກສົມຜົນປະຕິກິລິຍາເຄມີ ກາລີອອມແປມັງການັດ ອາຊິດຄລໍຮາຍດຣິກ ປະຕິກິລິຍາເຂົ້າກັນ ຈະໄດ້ທາດຜະລິດຕະພັນແມ່ນກາລີອອມຄລໍຣົວເນາະ ແລະ ມັງການຄລໍຣົວ ນ້ຳກັບຄລໍຣົວ. ຂໍ້ໃດລຸ່ມນີ້ແມ່ນຄ່າຂອງ A B C D ແລະ E ຕາມລຳດັບ? ຄຳຕອບແມ່ນ A B C D ເນາະ. ໂອເຄ ໃຫ້ນ້ອງລອງເບິ່ງຂໍ້ນີ້. ເວລານ້ອງມາເບິ່ງນີ້ ນ້ອງບໍ່ຕ້ອງ ຖ້າເປັນປະລະນາຍເນາະ ບໍ່ຕ້ອງຄິດຍາກຫຍັງຫຼາຍເລີຍ. ເອົາຕົວເລກແທນໃສ່. ເອົາຕົວເລກແທນໃສ່. ຂໍ້ໃດທີ່ ສັງຊາໄປແລ້ວມັນຕອບສະໜອງ ຂໍ້ນັ້ນກໍຖືກຕົວະ ແມ່ນບໍ່? ໂດຍ. ແຕ່ຖ້າມັນເປັນອັດຕະໄນນີ້ ເຮົາຕ້ອງໄດ້ຫາຄ່າອົກຊີດາຊົງ ແລະ ເຣດຸກຊົງເນາະ. ເຮົາຕ້ອງໄດ້ຫາຄ່າອົກຊີດາຊົງ ແລ້ວກໍເບິ່ງໂຕປະຕິກິລິຍາອົກຊີດາຊົງກັບເຣດຸກຊົງ ເບິ່ງການເພີ່ມຂຶ້ນ ຫຼືວ່າຫຼຸດລົງເນາະ. ເຂົ້າໃຈອາຈານວ່າບໍ່? ໂດຍ. ຄຳຕອບແມ່ນຂໍ້ໃດ? ລອງແທນເບິ່ງເນາະ. ຂໍ້ສີ່ກໍດີ. ສັງເກດອອກຢູ່ບໍ່? ຂໍ້ສີ່ ຂໍ້ສີ່ ມາເບິ່ງກ່ອນເນາະ. ເວລານ້ອງມາເບິ່ງນີ້ ນ້ອງເບິ່ງຕົວເລກຢູ່ໃນຄຳຕອບ ຄຳຕອບຕົວນີ້ເລີຍເນາະ. ຄືຕົວໃດເດ້ທີ່ຄືກັນ ຕົວໃດເດ້ທີ່ຕ່າງກັນ ເຮົາຕ້ອງຈຳແນກໃຫ້ອອກເນາະ. ຕຳແໜ່ງນີ້ຄືກັນ ຕຳແໜ່ງຫຼັງຄືກັນ. ສະນັ້ນສະແດງວ່າຖ້າຄືກັນທຸກຕົວ ຕຳແໜ່ງ A ຕ້ອງເປັນສອງ ຕຳແໜ່ງຫຼັງຕ້ອງເປັນແປດ. ພຽງແຕ່ເທົ່ານີ້ ແລ້ວລອງມາເບິ່ງວ່າມີຕົວໃດທີ່ຄືກັນອີກບໍ່? ບໍ່ມີແລ້ວເນາະ. ແປດ ແປດ 16 16 ບໍ່ຄືກັນທັງສີ່ ຄືກັນແຕ່ສອງ. ສະນັ້ນບໍ່ເບິ່ງແລ້ວດີກວ່າ. ເຮົາມາເບິ່ງເລີຍ ກາລີອອມນີ້ສອງ ທາງຂວາມີກາລີອອມແຕ່ຕົວດຽວ ຖ້າຢາກໃຫ້ມັນເທົ່າກັນກໍຕ້ອງເປັນສອງ ແມ່ນຫຼືບໍ່ແມ່ນ? ສອງ ໂດຍ. ມັງການສອງ ມັງການຂວາ ຖ້າຢາກໃຫ້ເທົ່າກັນກໍຕ້ອງເປັນສອງ. ມາເບິ່ງນີ້ ຮີໂຣແຊມເນາະ ຮີໂຣແຊມ ສອງຄູນແປດເປັນ 16 ຢາກໃຫ້ເທົ່າກັນກໍຕ້ອງເປັນ 16 ພຽງແຕ່ເທົ່ານີ້. ຄຳຕອບກໍຈະເປັນຂໍ້ D ດອກ. ເຂົ້າໃຈຢູ່ບໍ່? ນ້ອງບໍ່ທັນເຂົ້າໃຈຕົວມັງການນີ້ອາຈານ. ມັງການນີ້ສອງ ເພາະວ່າເຂົາຈະເອົາສອງຄູນໃສ່ອະຕອມຕົວນີ້ໝົດເລີຍເດ້. ອໍ ເຂົ້າໃຈເນາະ? ໂດຍ ໂດຍ. ເອົາສອງຄູນໃສ່ກັບຕົວນີ້ໝົດ ອັນນີ້ບໍ່ມີຫອຍຫຍັງ ສະແດງວ່າເປັນສອງ. ສະນັ້ນຢາກໃຫ້ເທົ່າກັນ ມັນກໍຕ້ອງເປັນສອງ. ເຂົ້າໃຈ? ໂດຍ. ອັນນີ້ແມ່ນແບບປາລະໄນເນາະ ແລະອາຈານຈະສອນແບບອັດຕະໄນໃຫ້ດ້ວຍ ລອງເບິ່ງວ່າຈະເຂົ້າໃຈບໍ່ເນາະ. ປາລະໄນນີ້ມັນມີຄຳຕອບມາແລ້ວ ສະນັ້ນມີແຕ່ໃຫ້ນ້ອງໄປວິເຄາະແລ້ວກໍໝາຍໃສ່ແມ່ນບໍ່? ຖ້າເປັນອັດຕະໄນເດີ ອັດຕະໄນນີ້ ເຮົາຕ້ອງມາເບິ່ງການປ່ຽນແປງຂອງຄ່າຂອງເລກອົກຊີດາຊົງເນາະ. ອັນນີ້ລົບສອງ ຄ່າອົກຊີດາຊົງຂອງ ມັນກາງ ຂອງອົກຊີທຸກໆຂ້າງມັນຈະເປັນລົບສອງ ແມ່ນຫຼືບໍ່ແມ່ນ? ແລະ ຂອງກາລີເປັນໜຶ່ງເນາະ. ສະນັ້ນເພື່ອໃຫ້ຄູນກັນແລ້ວເປັນສູນແມ່ນ 428 ອັນນີ້ຕ້ອງເປັນບວກເຈັດ ກໍລໍລວມແມ່ນລົບໜຶ່ງ ຮີໂດຣແຊແມ່ນໜຶ່ງ ເບື້ອງນີ້ກໍລໍລວມໜຶ່ງ ກາລີອອມບວກໜຶ່ງ ອັນນີ້ລົບໜຶ່ງ ໜຶ່ງ ສອງ ສະແດງວ່າເປັນສອງເນາະ. ສະແດງວ່າເປັນສອງ ແມ່ນບໍ່? ໂອເຄ ອັນນີ້ເປັນລົບສອງ ບວກໜຶ່ງ ຕົວນີ້ສູນ ສະແດງວ່ານ້ອງມາເບິ່ງການປ່ຽນແປງຂອງຄ່າຂອງເລກອົກຊີດາຊົງເນາະ ຂອງເລກອົກຊີດາຊົງແມ່ນກໍລໍລວມກໍປ່ຽນແປງ ຈາກລົບໜຶ່ງເປັນສູນ ເພີ່ມຫຼືຫຼຸດເນາະ? ຫຼຸດ. ເພີ່ມໜຶ່ງອີເລັກຕຣອນແມ່ນບໍ່? ເພີ່ມຢູ່ໜຶ່ງອີເລັກຕຣອນເນາະ. ອໍ ໂອ. ແລະ ມັງກາງຕອນນີ້ ມັງກາງນີ້ເພີ່ມຫຼືຫຼຸດ? ເພີ່ມ. ຫຼຸດແມ່ນບໍ່? ຈາກເຈັດເປັນສອງມັນກໍຫຼຸດ ລົບຫ້າອີເລັກຕຣອນ. ສະນັ້ນນ້ອງມາສັ່ງຊາໃຫ້ມັນເທົ່າກັນນີ້ ນ້ອງກໍພຽງແຕ່ເຮັດໃຫ້ສອງຕົວນີ້ມັນຕ້ອງມີອີເລັກຕຣອນເທົ່າກັນ ແມ່ນຫຼືບໍ່ແມ່ນ? ແມ່ນ. ແມ່ນກໍພຽງແຕ່ເອົາໜຶ່ງມາຄູນໃສ່ນີ້ ເອົາຫ້າຄູນໃສ່ເທິງ ແລ້ວກໍເອົາຫ້າໄປຕື່ມໃສ່ທາງໜ້າຂອງຕົວດຽວກັນເນາະ. ແຕ່ກໍລະນີນີ້ແມ່ນຕ້ອງເປັນກໍລະນີທີ່ມັນບໍ່ມີ ເຮົາເວົ້າອີກແບບໜຶ່ງວ່າມີເປັນຕົວດຽວເນາະ. ໃນເມື່ອເອົາຫ້າໄປຕື່ມໃສ່ນີ້ແລ້ວກໍທີ່ເຫຼືອເຮົາຈຶ່ງມາສັງເກດຕາມເມື່ອກີ້. ເຮົາຈະມາສັງເກດຕາມເມື່ອກີ້ເນາະ. ນຳມາເບິ່ງຢູ່ໃນມັງກາງມັນເປັນສອງ ກາລີອັນນີ້ຕົວດຽວສອງເນາະ ກໍເລີຍໄດ້ບ່ອນນີ້ເປັນສອງເຂົ້າໄປ. ເອົາສີແດງໃສ່ ໄດ້ເປັນສອງເນາະ. ໃນເມື່ອແຕ່ລະຕົວເປັນສອງໝົດ ເປັນສອງໝົດ ເປັນສອງໝົດ ແລ້ວກໍມາເບິ່ງຂອງອົກຊີ ອົກຊີເປັນແປດເນາະ. ຢາກໃຫ້ອົກຊີເປັນແປດ ບ່ອນນີ້ຕ້ອງເປັນແປດອີກ ແລະ ອັນນີ້ຈະກາຍເປັນ 16 ຕາມທີ່ວ່າເມື່ອກີ້. ອັນນີ້ມັນຈະເປັນວິທີການສັ່ງຊາແບບໃສ່ຄ່າອົກຊີດາຊົງທີ່ມີການປ່ຽນແປງເນາະ ເຂົ້າມາເປັນຕົວຊ່ວຍເຂົ້າໃນການຊອກຫາ ວ່າຊັ້ນຊະ. ທີ່ຈິງແລ້ວເວລາເຮົາສະຫຼັກກາມນີ້ນະເນາະ ເຮົາເອົາຫ້ານີ້ມາຕື່ມໃສ່ເນາະ ເບື້ອງຂອງຕົວນີ້. ໃນເມື່ອຫ້າຕື່ມໃສ່ຕົວນີ້ກໍລວມຫ້າລະ ແລ້ວກໍໜຶ່ງມາຕື່ມໃສ່ສອງຕົວນີ້. ແຕ່ໃນເມື່ອເຮົາສັ່ງຊາເຂົ້າມາໝົດເນາະ ຍັງບໍ່ທັນເທົ່າກັນໄດ້ອີກ ເຮົາກໍເລີຍຕ້ອງຊອກຫາຄ່າຂອງຕົວເລກຕໍ່ໄປ ເລືອກເອົາຕົວເລກທີ່ມາແທນໃຫ້ມັນສອດຄ່ອງເຂົ້າໄປອີກນະ. ໂອເຄ ຂໍ້ທີໜຶ່ງນີ້ຜ່ານຢູ່ບໍ່? ຂະນ້ອຍຍັງບໍ່ເຂົ້າໃຈເລກຕົວອາຈານຂຽນຢູ່ເທິງຫັ້ນນະ. ອໍ ອາຈານ ເປັນຄ່າຂອງເລກອົກຊີດາຊົງ ໂຕນີ້ເຮົາຕ້ອງໄດ້ຈື່ຢູ່ຕາຕະລາງຖາມູນເນາະ ຫຼືວ່າມັນຈະມີຕາຕະລາງອີ່ຫຍັງກະ ເຮົາເອີ້ນວ່າເປັນສູດ ຄ່າອົກຊີດາຊົງຂອງ 64 ເທົ່າ 2 ເພາະວ່າ 64 ຢູ່ຈຸ 2A ເຂົ້າໃຈເນາະ? ໂດຍ ໂດຍ. ຄ່າອົອກຊິດາຊົງຂອງກາລີອອມເທົ່າບວກ 1 ເພາະວ່າຢູ່ຈຸ 1A ສະແດງວ່າຄ່າອົອກຊິດາຊົງທີ່ມາຂຽນຍ້ອນຢູ່ ໂຍງຢູ່ເທິງນີ້ ແມ່ນນ້ອງຕ້ອງຈື່ສອງໂຕທາງຫຼັງ ສອງໂຕໜ້າ ໜ້າກັບຫຼັງ ສ່ວນກາງແມ່ນເຮົາຕ້ອງໄດ້ຄິດໄລ່ຕາມຕົວຈິງ. ກາງນີ້ ກາງນີ້ບໍ່ແມ່ນຈື່ໃດ ເຮົາຕ້ອງໄດ້ໄລ່ຕາມຕົວຈິງ. ເຮົາຈັກຈື່ແຕ່ໂຕໜ້າ ແລະ ຫຼັງເນາະ ແລ້ວກໍກາງເຮົາຕ້ອງໄລ່ຕາມຕົວຈິງເດີ. ເອົາງ່າຍໆວ່າ ຈາກທາງຫຼັງມາວ່າຊັ້ນຊະ ຕ້ອງຈື່ຕົວຫຼັງສະເໝີເນາະ ທຸກຄັ້ງເລີຍຕ້ອງຈື່ຕົວຫຼັງ. ຫຼືວ່າຄັນນ້ອງຈື່ໄດ້ອີກຕົວໜຶ່ງ ນ້ອງກໍໄລ່ໄດ້ອີກຕົວໜຶ່ງ. ຄືໃນນີ້ກາລີອອມ ກໍລໍລົວເນາະ ບໍ່ຈື່ກາລີອອມ ແຕ່ຈື່ກໍລໍລົວ ຄືກໍລໍລົວບ່ອນນີ້ເປັນລົບ 1 ແນ່ນອນ ກາລີຕ້ອງເປັນບວກ 1 ສອງຕົວນີ້ບວກກັນ ມັນຈະຈັກເປັນ 0 ຕາມຫຼັກການຫຼັກເກນຂອງມັນ. ໂດຍ. ສະແດງວ່າຜ່ານໄດ້ເນາະ? ໂດຍ. ແລະ ຂໍ້ສອງນີ້ ອາຈານວ່ານ້ອງຕ້ອງແກ້ໄດ້. ນ້ອງວ່ານ້ອງເຄີຍເຮັດ ແຕ່ນ້ອງແກ້ໄດ້ເຄິ່ງໜຶ່ງ. ຂໍ້ທີສອງເບິ່ງເນາະ ຖ້າຕ້ອງການທາດລະລາຍອາຊິດອາເຊຕິກເຂັ້ມຂຸ້ນ 0.5 ໂມນ ຈຳນວນ 150 ມິນລີລິດ ຈາກທາດລະລາຍອາຊິດອາເຊຕິກໃນແກ້ວທີ່ມີຄວາມເຂັ້ມຂຸ້ນແມ່ນ 2 ໂມນ ຈະຕ້ອງໃສ່ທາດລະລາຍອາຊິດໃນແກ້ວຈັກມິນລີລິດ ແລະ ຕື່ມນ້ຳກ່ານເຂົ້າໄປອີກຈັກລິດ? ໂອເຄ. ອອກບໍ່? ແປັບ. ອອກແປັບບໍ່? ຄັນຟ້າວອາຈານ ອຸ້ຍ ຈະແມ່ນຟ້າວເດ້ເນາະ. ບໍ່ເຫັນພາບບໍ່? ເຫັນຢູ່. ໃຫ້ນ້ອງແກ້ຖ້າອາຈານບຶກດຽວເດ້. ອາຈານ ເອົ້າ. ອາຈານ. ອາຈານ. ໂອເຄ ເຮັດໄດ້ຢູ່ບໍ່? ໂດຍ ອອກ 37.5 ກັບ 112.5. ໂອເຄ ອັນນີ້ຈະເປັນໂຕ C1 V1 C2 ເນາະ ສະແດງວ່າເພິ່ນໃຫ້ຫາ V2 ກັບໂມລິມັກທີ່ຕື່ນເນາະ ເປັນ V ຕໍ່ ແມ່ນບໍ່? ໂດຍ. ເຮົາມີສູດລະ C1 V1 ເທົ່າ C2 V2 ເຮົາຖອນເອົາຫຍັງ? V2 ເທົ່າກັບຫຍັງ? C1 V1 ສ່ວນ C2 ເທົ່າ C1 V1 ສ່ວນ C2 ເນາະ ກໍເລີຍໄດ້ 0.5 ຄູນໃຫ້ກັບ 150 ສ່ວນ 2 ບໍ່? ໂດຍ. ເປັນ 75 ສ່ວນ 2 ເນາະ 75 ສ່ວນ 2 ອອກຢູ່ 37.5. 37.5 ເນາະ. ໂອເຄ ຫົວໜ່ວຍເປັນມິລລີລິດ ອັນນີ້ເປັນ V2. ສະນັ້ນ ເຮົາມາເບິ່ງສູດໂຕທີສອງ ກໍຄືໂຕ V ຕໍ່ເນາະ ເທົ່າກັບບໍລິມາດທີ່ຕື້ນລົງໄປເນາະ ແມ່ນ ໂຕໃດໃຫຍ່ກວ່າ? V1 ກັບ V2 ໂຕໃດໃຫຍ່ກວ່າ? 150. V1 ໃຫຍ່ກວ່າ ຈະໄດ້ V1 ມາລົບ V2 ແມ່ນບໍ່? ໂດຍ. ກໍເລີຍໄດ້ 150 ມາລົບໃຫ້ກັບ V2 V2 ເປັນ 37.5 ອອກຢູ່ 112.5 ມິລລີລິດ ແມ່ນບໍ່? ໂດຍ. ສະນັ້ນມາເບິ່ງຂໍ້ໃດຖືກ? ຂໍ້ D. ຂໍ້ D ດອກ ຂໍ້ D. ສະແດງວ່າຂໍ້ນີ້ເຂົ້າໃຈເນາະ ສູດໂຕນີ້ຕ້ອງຈື່ເດີ້ ເຄມີໂດຍສ່ວນຫຼາຍຈະອອກເສັງຫຼາຍໃນແຕ່ລະປີເລີຍ ສຳລັບສູດໂຕນີ້. ໂອເຄ ຜ່ານໄດ້ບໍ່? ໂດຍ. ເບິ່ງຕໍ່ຢູ່ຂໍ້ທີສີ່ເນາະ ຄຳຖາມມັນສັ້ນຢູ່ ແຕ່ວ່າແກ້ກໍຍາວຢູ່. ປີນີ້ເສັງນະຄອນຫຼວງກໍອອກຂໍ້ໜຶ່ງ ຄ້າຍໆຄືກັບຂໍ້ນີ້ເດ້ ມັນຊິບໍ່ແມ່ນຂໍ້ນີ້ເປະໆ ແຕ່ວ່າກໍຈະແກ້ຄືກັນກັບນີ້ເນາະ. ຂໍ້ທີສີ່ວ່າ ຄ່າ pH ຂອງທາດລະລາຍກາລິອອມຮີດຣົອກຊິດ ຊຶ່ງເປັນບາເສແຮງ ມີຄອນສະແຕນແມ່ນ 0.01 ໂມນຕໍ່ລິດ ແມ່ນຂໍ້ໃດເນາະ? ແມ່ນຂໍ້ໃດ? ໃນບ່ອນນີ້ອາຈານຂໍຍັບໄປນິດໜຶ່ງເນາະ. ໂອເຄເນາະ ປ່ຽນໂຕນີ້ເປັນເລກກຳລັງໄດ້ບໍ່? 0.01 ປ່ຽນເປັນເລກກຳລັງໄດ້ຫຼືບໍ່ໄດ້? ໄດ້ ກຳລັງລົບສອງ. ໄດ້ເປັນຫຍັງ? 10 ກຳລັງລົບສອງ. 10 ກຳລັງລົບສອງເນາະ ໃສ່ຫົວໜ່ວຍໃສ່ກໍຈະເປັນໂມນຕໍ່ລິດ. ສະນັ້ນວິທີການງ່າຍໆເລີຍ ຖ້າເປັນປະລະໄນເນາະ ພຽງແຕ່ສັງເກດເອົາກຳລັງນີ້ມາບວກອີ່ຫຍັງ ແລ້ວມັນເປັນ 14 ຊື່ໆ. ຂໍ້ໃດຖືກ? ຂໍ້ D. ຂໍ້ D ເທົ່ານີ້ ຖ້າເປັນປະລະໄນເດ້. ປ່ຽນຕົວເລກໃຫ້ມັນເປັນກຳລັງ ແລະ ເອົາຕົວກຳລັງມາບວກກັນໃຫ້ມັນເທົ່າກັບ 14. ແຕ່ຖ້າມັນມີຕົວເລກຢູ່ທາງໜ້ານີ້ຄູນແດ່ເນາະ ສະແດງວ່າມາບວກກັບຕົວເລກໃດໃກ້ຄຽງກັບ 14 ກວ່າໝູ່ ກໍຂໍ້ນັ້ນກໍຖືກ. ເຂົ້າໃຈ? ໂດຍ. ແຕ່ວ່າຢູ່ໃນນີ້ເນາະ ໂຕນີ້ຈະໝາຍເຖິງໂຕ Ca ເດ້ Cb ເພາະວ່າມັນເປັນບາເສ ຖ້າເປັນອາຊິດຈະເປັນ Ca ເນາະ ເທົ່າ 10 ກຳລັງລົບສອງ ໂມນຕໍ່ລິດ. ອັນນີ້ແມ່ນຈະເປັນໂຕ Cb ແລະ ເພິ່ນໃຫ້ຫາຄ່າ pH ແມ່ນບໍ່? ໂດຍ. ມັນຈະມີຫຼາຍໆສູດ ຫຼາຍໆວິທີເດີ້ ຄືໃນນີ້ ໂອເຄ ຈະເອົາຈັ່ງໃດໂຕນີ້ເນາະ ຄືເປັນຄອນເຂັ້ມຂຸ້ນຂອງອີອົງຮີດຣົອກຊິດ ເທົ່າກັບ K ຄູນ Cb. ເອົາ ອາຈານບໍ່ໄດ້ຂີດບັອກໃສ່ໂຕສູດນີ້ເນາະ. ເຮົາມາເບິ່ງເນາະ ສຳລັບ OH ນີ້ມີຫຍັງເດ? ບໍ່ມີຮອຍຫຍັງ ສະແດງວ່າ K ເທົ່າເທົ່າໃດ? ໜຶ່ງ. ໜຶ່ງເນາະ. ກໍເລີຍໄດ້ໜຶ່ງນີ້ຄູນໃຫ້ກັບ CB CB ເປັນ 10 ກຳລັງລົບ 2 ສະແດງວ່າເປັນ 10 ກຳລັງລົບ 2 ໄປເລີຍເນາະ. ແລະ ນ້ອງຊິໃສ່ສູດໄປຫາອີອົງຮີໂດຣນີອອມກ່ອນ ແລ້ວຈຶ່ງຈະຫາກໍໄດ້ ຫຼືນ້ອງຈະຜ່ານໄປສູດຕົວນີ້ເລີຍກໍໄດ້ຄືກັນເດີ້. ເຮົາຈະມີວ່າ P ໂອຫັກ ຈື່ບໍ່? ເທົ່າເທົ່າໃດ? ລົບ ເທົ່າ ລົບລັອກຂອງ ອີອົງຫຍັງ? ອີອົງ ອີຫຍັງກໍ ໂອ້ຍ ໂອຫັກ ອອກຫຼາຍນະ ຮີໂດຣອກຊິດເນາະ ອີອົງຮີໂດຣອກຊິດເດີ້ ຕົວນີ້. ນ້ອງລະເອີ້ນແຕ່ໂອຫັກລົງ ນ້ອງລະບໍ່ຈັກຊື່. ໂອເຄ ແລ້ວກໍເອົາຕົວເລກມາແທນໃສ່ເລີຍເນາະ ເປັນລົບ ລັອກພື້ນ 10 ຂອງ 10 ກຳລັງລົບ 2 ຕົວກຳລັງລົງທາງໜ້າແມ່ນບໍ່? ລົບຄູນລົບ 2 ນີ້ເປັນ 2 ລະ ລົບຄູນພື້ນ 10 ກໍເລີຍເທົ່າ 2 ເນາະ ກໍເລີຍເທົ່າ 2 ເນາະ. P ໂອຫັກເທົ່າ 2 ລະຕອນນີ້ ກໍເລີຍໄດ້ P ຫັກມາບວກໃຫ້ກັບ P ໂອຫັກເທົ່າກັບ 14. ອັນນີ້ຄືສູດອີກເດີ້ ເຮົາຕ້ອງການ P ໂອຫັກ P ຫັກ ກໍເລີຍໄດ້ P ຫັກເທົ່າ 14 ລົບ P ໂອຫັກເນາະ ໄດ້ 14 ລົບ 2 ກໍເລີຍເທົ່າ 12. P ຫັກເທົ່າ ໂອເຄ ເຂົ້າໃຈຢູ່ບໍ່? ໂດຍ. ຫຼືວ່າມາຮອດຂັ້ນຕອນນີ້ເນາະ ກໍໃສ່ສູດ ສອງສູດຕົວນີ້ກໍໄດ້ ຄື ອີອົງຮີໂດຣນີອອມຄູນໃຫ້ກັບອີອົງຮີໂດຣອກຊິດເທົ່າເທົ່າໃດ? ຈື່ບໍ່? 1.0 ຄູນ 10 ກຳລັງລົບ ກຳລັງລົບ 14 ແລະ P ຫັກເທົ່າເທົ່າໃດ? ລົບລັອກຂອງ ອັນນັ້ນ H3O ບວກ ໂອເຄ ອີອົງຮີໂດຣນີອອມ. ໃສ່ສູດຕົວນີ້ກໍໄດ້ ເພາະວ່າຫຼັງຈາກທີ່ນ້ອງຫາໂອຫັກແລ້ວ ມາໃສ່ສູດຕົວນີ້ ຖອນເອົາຮີໂດຣນີອອມ ແລ້ວຈຶ່ງມາແທນໃສ່ ກໍອອກຄືກັນເດ້. ເຂົ້າໃຈເນາະ? ໂດຍ ໂດຍ. ສະນັ້ນຜ່ານໄດ້ບໍ່ຂໍ້ນີ້? ຜ່ານ. ຜ່ານໄປໃນຂໍ້ຕໍ່ໄປເລີຍ ຄືຂໍ້ທີ 5 ເນາະ. ຂໍ້ທີ 5 ນີ້ວ່າ ຊື່ຂອງທາດທີ່ມີສູດຕໍ່ໄປນີ້ແມ່ນຂໍ້ໃດ? A B C ເນາະ. ຢູ່ໃນອັນນີ້ຈະໝາຍເຖິງເຫຼົ້າເດີ້. ຖ້າມີໂອຫັກແມ່ນເຫຼົ້າ ບໍ່ແມ່ນອາຊິດເດີ້. ບໍ່ແມ່ນບາເຊີເນາະ. ແລະ ໂອເຄ ມາເບິ່ງຢູ່ໂຕນີ້ເນາະ. ໂອເຄ ສະນັ້ນ ວິທີການອ່ານຊື່ຂອງທາດມູນເນາະ. ໜຶ່ງ ນີ້ໃຫ້ນ້ອງໝາຍເລກ ລຳດັບທີ່ໃກ້ກັບຈຸເຄື່ອນໄຫວເຄມີ. ຈຸເຄື່ອນໄຫວເຄມີເນາະ. ຈຸເຄື່ອນໄຫວເຄມີກໍຄືເປັນຮີໂດຣຊິດບໍ່ ຫຼືວ່າເປັນ ມັນຈະມີອາເຊຕອນເນາະ, ອັນເດຮິດ, ອັນການ, ອັນແກມ, ອັນກີນ ແມ່ນບໍ່? ແລ້ວກໍມັນຈະມີ OH ເອສເຕີເນາະ, ມັນຈະມີຫຼາຍໆແບບ ອາຊິດ ຈະມີຫຼາຍແບບ. ສະນັ້ນ ໃຫ້ນ້ອງສັງເກດວ່າຈຸເຄື່ອນໄຫວເຄມີກໍໝາຍຢູ່ໃນຈຸດນັ້ນໄປເລີຍເນາະ. ສອງມາ ເຮົາຈະອ່ານກິ່ງກ່ອນ. ອ່ານກິ່ງກ່ອນເນາະ ແລະໃສ່ຄຳນຳໜ້າເດີ. ໃສ່ຄຳນຳໜ້າ ຖ້າມີຢູ່ໜຶ່ງເນາະ ຈະອ່ານຕາມຕົວນັ້ນເລີຍ ຫຼືວ່າຈະເປັນໂມໂນກໍໄດ້ ຖ້າເປັນໜຶ່ງເນາະ. ແຕ່ໂດຍສ່ວນຫຼາຍເປັນໜຶ່ງແລ້ວເພິ່ນຈະອ່ານຕາມຊື່ຂອງຕົວມັນເອງເລີຍເນາະ. ຖ້າມີສອງ ຕື່ມຄຳວ່າດີ, ຖ້າມີສາມ ຕື່ມຄຳວ່າຕຣີ, ຖ້າມີສີ່ ຕື່ມຄຳວ່າເຕຕຣາ, ຖ້າມີຫ້າ ແປນຕາ, ມີຫົກ ເຮັກສາ, ມີເຈັດ ເຮັບຕາເນາະ, ມີແປດ ອົກຕາ ເປັນຈັ່ງຊີ້ຕໍ່ໆໄປ. ສາມມາ ອ່ານສາຍກາບອນທີ່ຍາວເນາະ. ຂຽນໄດ້ເທົ່ານີ້ນ້ອງກໍອ່ານໄດ້ ນ້ອງກໍຈະຕອບໄດ້ລະ. ໂອເຄ. ເຮົາກໍເລີຍໝາຍເນາະ. ໝາຍໄປທາງໃດເນາະ? ຈາກຊ້າຍຂຶ້ນມາ ຫຼືວ່າຈາກຂວາມາ? ຊ້າຍ. ຊ້າຍເນາະ ໜຶ່ງ ສອງ ສາມ ສີ່ ສະແດງວ່າໂຕນີ້ເປັນກິ່ງແມ່ນບໍ່? ໂດຍ. ໂຕນີ້ເປັນກິ່ງເນາະ ແລະ ກິ່ງມີ 4H3 ສະແດງວ່າເປັນເມ ຫຼືເປັນເອ? ຫຶ? ອໍ ອາຈານ ນ້ອງຈື່ຕົວນີ້ແລ້ວບໍ່? ຄືໃຫ້ນ້ອງຈື່ຕອນນີ້. 4H4 ເນາະ ແມ່ນອ່ານວ່າເມຕານ. ຖ້າເປັນກິ່ງນີ້ ເຮົາຈະປ່ຽນຈາກຕານເປັນຕີນ ຈະປ່ຽນຢູ່ບ່ອນສະຫຼະອານເປັນສະຫຼະອິນໃສ່ເນາະ. ແລະເປັນຫົກ ແມ່ນເອຕານ. ຕ້ອງຈື່ຕົວນີ້ເດີ ຈະອ່ານຊື່ໄດ້ ຄັນບໍ່ຈື່ແມ່ນອ່ານຊື່ບໍ່ໄດ້ເນາະ. ແລະ 4,3H8 ແມ່ນໂປຣປານ. 4,4H10 ບູຕານ. 4,2H12 ແມ່ນແປນຕານ. ເອົ້າ 4,5 ເດີນີ້ 4,6 54 ເນາະ H3 47 H16 ແມ່ນ H3 48 H18 ແມ່ນ H H3 H3 ເນາະ. ແປດແມ່ນຈະເປັນອົກຕາມ 49 ຫັກ 20 ເນາະ 49 ຫັກ 20 ເປັນໂນນາມ 40 ຫັກ 22 ແມ່ນອົງເດການ. ໂອເຄ ອັນນີ້ນ້ອງຕ້ອງຈື່ຕົວນີ້ໄດ້ເນາະ ຄັນບໍ່ຈື່ຕົວນີ້ອ່ານຊື່ບໍ່ໄດ້ແນ່ນອນ ແມ່ນບໍ່? ນ້ອງຈື່ແລ້ວບໍ່ຕົວນີ້? ໂດຍ ດຽວເມືອເລົ່າ. ດຽວເມືອເລົ່າເນາະ ເພາະວ່າເວລານ້ອງໄປຮຽນແພດແລ້ວກໍຈະຕ້ອງໄດ້ນຳໃຊ້ສູດຕົວນີ້ໃນການປຸງແຕ່ງສູດຢາຕ່າງໆນີ້ແຫຼະ. ອັນນີ້ເຮົາຈະເອີ້ນຕົວນີ້ວ່າເປັນຊີວະເຄມີເນາະ ຊີວະເຄມີ ຫຼືວ່າເຄມີໂມເລກຸນ. ເຮົາມາເບິ່ງເນາະ ຖ້າເປັນອັນກິງ ຖ້າເປັນກິ່ງເດ້ ຖ້າເປັນກິ່ງນີ້ ເຮົາພຽງແຕ່ປ່ຽນທາງຫຼັງສະຫຼະອານເປັນສະຫຼະອິນໃສ່ເນາະ ເຂົ້າໃຈບໍ່? ໂດຍ. ສະນັ້ນ C1 ນ້ອງຈື່ແຕ່ຕົວ C ກໍໄດ້ເດີ C1 ຈະເປັນເມຕານ C2 ເປັນເອຕານ C3 ໂປຣປານ C4 ບູຕານເນາະ C5 ແປນ. ຢ່າລືມວ່າ ຄັນ C3 ມັນຕ້ອງມີຄຳໂປຣເດ້ ຕ້ອງມີຄຳວ່າໂປຣຂຶ້ນກ່ອນເນາະ ແລ້ວກໍ C4 ມັນຕ້ອງມີຄຳວ່າບູຂຶ້ນກ່ອນ ແລະ C5 ມັນຕ້ອງມີຄຳວ່າແປງຂຶ້ນກ່ອນ C6 ຕ້ອງມີຄຳວ່າເຮັດຂຶ້ນກ່ອນເນາະ ມັນຈະເປັນຈັ່ງຊີ້. ແລ້ວກໍເຮົາມາເບິ່ງຢູ່ຂໍ້ຂອງເຮົານີ້ 4 ຫັກ 3 ເປັນຫຍັງ? ຂຶ້ນຕົ້ນດ້ວຍຄຳວ່າ ເມຕິນ ສາມເມຕິນ ແຕ່ຕຳແໜ່ງຢູ່ສາມ ສະແດງວ່າສາມເມຕິນ ເມຕິນ ສາມເມຕິນ. ສາຍກາບອນທີ່ຍາວມີຈັກໂຕ? ສີ່ ມີສີ່ເນາະ ຂຶ້ນຕົ້ນຄຳວ່າບູ ແມ່ນບໍ່? ໂດຍ. ແຕ່ວ່າຕຳແໜ່ງຂອງຈຸດເຄື່ອນໄຫວເຄມີແມ່ນຕຳແໜ່ງສອງ ສະແດງວ່າສອງບູຕາໂນມ ໂອຫັກແມ່ນໂນມ ມາກົມໃສ່ເນາະ. ອັນນີ້ຊື່ຂອງຕົວນີ້ກໍເລີຍເປັນສາມເມຕິນສອງບູຕາໂນມ ເຂົ້າໃຈບໍ່? ໂດຍ ໂດຍ. ຄຳຕອບແມ່ນຂໍ້ B ເນາະ ຂໍ້ B. ທີ່ຈິງແລ້ວຖ້າເວລານ້ອງເຂົ້າໃຈເຂົ້າມາແລ້ວກໍ ບໍ່ວ່າຈະເປັນອັນການ ອັນແກມ ອັນໂກມເນາະ ອັນດີຮິດ ຫຼືວ່າອາເຊຕອນ ຫຼືວ່າເປັນເອສເຕເນາະ ອາຊິດກໍຈະຄືກັນໝົດເລີຍນະ. ວິທີການອ່ານຊື່ແມ່ນຕາມສາມຫຼັກການນີ້ຄືກັນ. ໂອເຄ ຜ່ານບໍ່ຂໍ້ທີຫ້ານີ້? ຜ່ານບໍ່? ຂໍ້ທີສີ່ ຜ່ານ. ຜ່ານເນາະ. ສະນັ້ນເຮົາມາເບິ່ງຢູ່ຂໍ້ທີຫົກວ່າ ຂໍ້ທີຫົກວ່າສອງຖານ ກໍຄືອາຊິດອາຊີຕິກປະຕິກິລິຍາກັບເນາະ ໂອ້ ເອົາຕາມເຜີນນີ້ເລີຍຊະເນາະ. ລະຈະໄດ້ຖາມຜະລິດຕະພັນແມ່ນຫຍັງນະ? ຂຶ້ນກັບຊະນິດປະຕິກິລິຍາໃດ? ກ ຂ ຄ ງ. ຂໍ້ A ແມ່ນປະຕິກິລິຍາແທນບ່ອນ, ຂໍ້ C ແມ່ນປະຕິກິລິຍາຈາຍແຍກ, ຂໍ້ B ແມ່ນປະຕິກິລິຍາສຸມຮ່ວມ, D ບໍ່ຂຶ້ນກັບສານປະຕິກິລິຍາຂັ້ນເທິງ. ຂໍ້ໃດ? ຄິດວ່າຂໍ້ໃດເນາະ? ອາຈານຈະຍົກຕົວຢ່າງໃຫ້ເນາະ. ປະຕິກິລິຍາແທນບ່ອນມັນຈະເປັນທາດປະສົມກັບທາດປະສົມເດີ້. ຍົກຕົວຢ່າງວ່າເປັນນາຕຣີອອມຮີໂດຣຊິດ ມາປະຕິກິລິຍາກັບອາຊິດຊູນຟູຣິກເນາະ ແລ້ວກໍຈະໄດ້ເປັນນາຕຣີອອມຊູນຟູ ບວກໃຫ້ກັບນ້ຳເນາະ. ປະຕິກິລິຍາຈາຍແຍກມັນຈະເປັນປະຕິກິລິຍາຄືຈັ່ງຊີ້, ສົມມຸດວ່ານ້ຳມີທາດດຽວ ແລະ ມັນຈະແຍກອອກມາເປັນສອງທາດມູນ. ອັນນີ້ເຮົາຈະເອີ້ນຕົວນີ້ວ່າປະຕິກິລິຍາຈາຍແຍກເນາະ. ແລະ ຖ້າເປັນປະຕິກິລິຍາສູນຮ່ວມເດ ມັນມີຫຼາຍທາດມູນ ປະຕິກິລິຍາເຂົ້າກັນ ແລະ ຈະໄດ້ຜະລິດຕະພັນເປັນທາດມູນດຽວ ຫຼືວ່າບາງຄັ້ງເນາະ ຈະໄດ້ມີຄຳວ່າປະຕິກິລິຍາປະສົມເນາະ. ຄືຂໍ້ນີ້ແຫຼະ ຄຳຕອບຂໍ້ນີ້ກໍເລີຍເປັນຂໍ້ B. ກັບກັນເນາະ ຄືປະຕິກິລິຍາລະຫວ່າງກາບອນກັບອົກຊີ. ລອງເບິ່ງເນາະ ວ່າພໍເຂົ້າໃຈຢູ່ບໍ່ຂໍ້ນີ້? ຂໍ້ 2 ນີ້ຜ່ານບໍ່? ປະຕິກິລິຍາແທນບ່ອນຊິໄດ້ສອງທາດບໍ່ອາຈານ? ເປັນທາດຜະລິດຕະພັນ. ແມ່ນ ຜະລິດຕະພັນຈະໄດ້ສອງທາດ ເປັນປະຕິກິລິຍາລະຫວ່າງອາຊິດກັບບາເຊີ ແລະ ໄດ້ເກືອກັບນ້ຳ. ອໍ ໂດຍ. ຜ່ານເນາະ ຂໍ້ທີ 6 ນີ້. ຜ່ານ. ແປັບໜຶ່ງເດີອາຈານ ດຽວຂ້ານ້ອຍມາ. ໂດຍ ໂດຍ. ມາລະອາຈານ. ໂອເຄ ເບິ່ງຂໍ້ 7 ວ່າ S ມີມວນສານແມ່ນ 39 ເນາະ ມວນສານອາໂຕມ 39 ແລະ ມີ 20 ເນວຕຣົນ. ດັ່ງນັ້ນ ການແຈກຢາຍເອເລັກໂຕຣນຂອງ S ແມ່ນຂໍ້ໃດ? ນ້ອງຈື່ຕົວນີ້ຢູ່ບໍ່? ອັນນີ້ເຮົາຈະມີມວນສານເນາະ A ແລ້ວກໍ Z ເທົ່າກັບ P ເປັນໂປຣຕອນເນາະ. A ເທົ່າກັບ P ບວກ N. ສ່ວນຊື່ຂອງແຕ່ລະຕົວນີ້ ອັນນີ້ເຮົາຈະເອີ້ນຕົວນີ້ວ່າມວນສານອາໂຕມ, ຕົວ N ແມ່ນເນວຕຣົນນະ. ສະນັ້ນຕົວ P ນີ້ເອີ້ນວ່າຫຍັງ ຈື່ບໍ່? P ແມ່ນຫຍັງ? ໂປຣຕອນ. ໂປຣຕອນ ແມ່ນບໍ່? ແລະ ໂດຍ ຕົວ Z ແມ່ນເລລັນດາ. ເລລັນດາແມ່ນຕົວ Z ຕົວ P ແມ່ນຈະເປັນໂປຣຕອນ. ສະນັ້ນເນາະ ມາເບິ່ງ ເຮົາຕ້ອງການການແຈກຢາຍເອເລັກໂຕຣນ ເຮົາຕ້ອງຫາຕົວ Z ຫຼືວ່າຕົວ P ໃຫ້ໄດ້ເນາະ. ຕ້ອງຫາຕົວ P ກ່ອນ. ເຮົາມີສູດບໍ່ເນາະ? ແມ່ນ A ເທົ່າກັບ P ບວກ N ແຕ່ນ້ອງຕ້ອງການແມ່ນຕົວ P ເນາະ. ຈະໄດ້ P ເທົ່າເທົ່າໃດ? A ຄູນ N. A ລົບ N ເນາະ. ສະແດງວ່າໄດ້ 39 ລົບ 20 ອອກເປັນ 19 ບໍ່? ໂດຍ. ສະນັ້ນເຮົາມີວິທີການແບບງ່າຍໆ ກໍຄື ນ້ອງພຽງແຕ່ເອົາເລກແຕ່ລະຕົວນີ້ບວກເຂົ້າກັນ ເບິ່ງວ່າຂໍ້ໃດເທົ່າກັບ 19 ກໍໝາຍຂໍ້ນັ້ນເລີຍ ຖ້າເປັນປະລະໄນ. ລອງບວກເບິ່ງ ຂໍ້ໃດເທົ່າກັບ 19? ຂໍ້ສີ່. ຂໍ້ສີ່ເນາະ. ອັນນີ້ 11 ອັນນີ້ກໍ 12 ອັນນີ້ກໍ 19 ອັນນີ້ກໍ 20 ແມ່ນບໍ່? ສະແດງວ່າຄຳຕອບແມ່ນກໍຈະເປັນຂໍ້ສີ່. ແລະ ກໍຈະໄດ້ S S ແມ່ນ Z ເທົ່າ 19 ນີ້. ຖ້ານ້ອງແຈກຢາຍແບບເອເລັກໂຕຣນນີ້ ເຮົາຕ້ອງໄດ້ອີງໃສ່ຕົວພື້ນຖານເຂົ້າມາອີກເດ້ເນາະ. ເພາະວ່າມັນເປັນບົດຮຽນພື້ນຖານຢູ່ ມ.5 ເດ້. ອາຈານລອງແຈກເບິ່ງວ່ານ້ອງຈື່ບໍ່ເນາະ. ຄືເຮົາມີ 1S2 2S2 ຕໍ່ໄປເປັນຫຍັງ? 2P6. ໂອເຄ ສະແດງວ່ານ້ອງຈື່ແລ້ວ ອາຈານບໍ່ຕ້ອງເອົາໃຫ້ອີກເນາະ. ໂດຍ. 2P6 3S2 ແລະ ຕ້ອງເປັນຫຍັງອີກ? 3P6. 3P6 ແລະ ຕໍ່ໄປເປັນ 4 4S2. S2 ແມ່ນບໍ່? ໂດຍ. ລອງບວກກັນເບິ່ງກ່ອນ. ແຕ່ວ່າສີ່ມັນຕ້ອງເປັນ S1 ແມ່ນບໍ່? ໂດຍ. ອັນນີ້ແມ່ນຈະເປັນການແຈກຢາຍເນາະ ຖ້າຖອນເປັນໂອບິຕານເດີ້ ອອກບິຕານແມ່ນ ໜຶ່ງຈະມີຢູ່ສອງເນາະ ສະຖານທີ່ໜຶ່ງ ພະລັງງານສະຖານທີ່ສອງເປັນແປດ ພະລັງງານສະຖານທີ່ສາມ ສອງບວກຫົກເປັນແປດ ສະຖານທີ່ສີ່ເປັນໜຶ່ງ ກໍເລີຍເປັນຕົວນີ້ ການແຈກຢາຍແບບອອກບິຕານເນາະ. ໂອເຄ ຂໍ້ທີເຈັດນີ້ ຜ່ານຢູ່ບໍ່? ໂດຍ. ແລ້ວໄປເບິ່ງຢູ່ຂໍ້ທີແປດເນາະ. ຂໍ້ທີແປດວ່າ ຖ້າລະລາຍມາເຢຊີອມຄລໍລົວ ເຂັ້ມຂຸ້ນ 0.5 ໂມນຕໍ່ເດຊີແມັດສາມ ຈຳນວນ 500 ຊັງຕີແມັດສາມ ຈະມີອີອົງຄລໍລົວຈັກໂມນເນາະ? ໂອເຄ ໃຫ້ນ້ອງລອງແກ້ຈັກປະມານ 1 ນາທີໄດ້ບໍ່? ສູດຕົວເດີມ. ໂດຍ. ໂອເຄ ອອກບໍ່? ອອກຢູ່ບໍ່ນ້ອງ? 0.50 0.50 ເນາະ. ເຮົາກໍເລີຍມາອີງຕາມນີ້ເນາະ ເປັນຈຳນວນໂມນຂອງມາເຢຊີອອມຄລໍລົວ. ອັນນີ້ຈະເປັນ C ອັນນີ້ V ແມ່ນບໍ່? ສະນັ້ນຈະເທົ່າ CV ສ່ວນ 1000 ເນາະ ເທົ່າກັບ C ສູນ ຄູນ 500 ມາຫານ 1000 ອອກເທົ່າໃດ? 0.25. 0.25 ໂມນ. ແລະ ເຮົາຕ້ອງການແມ່ນຂອງອີອົງແມ່ນບໍ່? ໂດຍ. ອີອົງເທົ່າ K ຄູນໃຫ້ກັບຂອງທາດ N ມູນ K ເທົ່າເທົ່າໃດ? ສອງ. K ເທົ່າສອງ 0.50 ຄູນກັນເທົ່າເທົ່າໃດ? 0.50. 0.50 ຖືກຕ້ອງເນາະ. ເມື່ອກີ້ອອກຄືກັນນີ້ບໍ່? ໂດຍ. ຜ່ານບໍ່? ຜ່ານ. ແລະ ຕໍ່ໄປແມ່ນຂໍ້ທີເກົ້າເນາະ. ຂໍ້ທີ 9 ວ່າ ຈົ່ງສັງສາສົມຜົນຕໍ່ໄປນີ້ໃຫ້ຖືກຕ້ອງ. ສົມຜົນມາຈັ່ງຊີ້ນະ ແລະໃຫ້ນ້ອງໄປສັງສາເບິ່ງວ່າຂໍ້ໃດແມ່ນຄຳຕອບທີ່ຖືກເດ້. ຂໍ້ A. ໂອເຄ ລອງເບິ່ງເນາະ. ອັນນີ້ກາລີອອມ 2 ແມ່ນບໍ່? ໂດຍ. ສະນັ້ນຢາກໃຫ້ເທົ່າກັນ ເບື້ອງນີ້ກໍຕ້ອງເປັນ 2. ກາລີອອມ 2 ໂກລົມນີ້ 2 ຕໍ່ໄປໂກລົມຕ້ອງເປັນ 2 2 ເນາະ. ສະນັ້ນເຮົາມາເບິ່ງຕໍ່ໄປເປັນອົກຊີ 7 ແມ່ນບໍ່? ແມ່ນ. ຢາກໃຫ້ອົກຊີມັນເທົ່າກັນ ທາງນີ້ຕ້ອງເປັນ 7 7. ແລ້ວຕໍ່ມາເບິ່ງຂອງກໍລະລວມຂອງຮີໂດຣແຊນກ່ອນກໍໄດ້ເນາະ. ຮີໂດຣແຊນ 7 2 ເປັນ 14 14. ສະນັ້ນມາເບິ່ງຂອງກໍລະລວມແມ່ນ 14 ລະ 2 2 6 ເປັນ 8 ຢາກໃຫ້ເທົ່າກັບ 14 ອັນນີ້ຕ້ອງເປັນຫຍັງ? 3 ເນາະ. 3. ຈະໄດ້ 1 14 2 2 7 3. ໂອເຄ ຄຳຕອບແມ່ນຂໍ້ A ບໍ່? A. ສະແດງວ່າເມື່ອກີ້ນ້ອງແກ້ຖືກຕ້ອງແລ້ວເນາະ ເກັ່ງຫຼາຍ. ຊົມເຊີຍ. ໄປຕໍ່ໃນຂໍ້ທີ 10. ມາເບິ່ງຢູ່ຂໍ້ທີ 10 ວ່າ ຖ້າໄອອາເຊຕີແລນເນາະ ມີສູດແມ່ນຕົວນີ້ ສາມາດປຸງແຕ່ງໄດ້ຈາກການນຳເອົາກັນຊີກັບບົວ ເກີດປະຕິກິລິຍາກັບນ້ຳ. ຖ້າໃຊ້ກັນຊີກັບບົວ 1 ກຣາມ ຈະເກີດຖ່າໄອອາເຊຕີແລນເທົ່າໃດຊັນຕີແມັດສານ ທີ່ເງື່ອນໄຂອຸນຫະພູມ ແລະ ຄວາມດັນມາດຕະຖານ STP ເນາະ. ໂອເຄ ອາຈານໃຫ້ນ້ອງແກ້ປະມານ 1 ນາທີໄດ້ບໍ່ເນາະ? ຊິແມ່ນໃຫ້ໜ້ອຍ. 2 ນາທີຊັ້ນນັ້ນເນາະ. ໂດຍ. ຂໍ້ນີ້ເນາະ ເພາະວ່າຂໍ້ນີ້ມີທິດສະດີຫຼາຍ ແຕ່ແກ້ກໍບໍ່ໄດ້ຫຼາຍເດ້. 350 ບໍ? ໂອເຄ ຖືກຕ້ອງເນາະ. ເຮົາຕ້ອງມາເບິ່ງສົມຜົນກ່ອນແມ່ນບໍ່? ສົມຜົນແມ່ນເພິ່ນວ່າ ໄດ້ຈາກການນຳເອົາການຊີກັບບົວ ປະຕິກິລິຍາກັນເນາະ ກັບນ້ຳ ແລ້ວຈະໄດ້ອາເຊຕິແລນເກີດຂຶ້ນ. ອາເຊຕິແລນເກີດຂຶ້ນເນາະ ແລ້ວກໍການຊີອອມອົກຊີດ. ໄດ້ສັງຊາບໍ່? ໂດຍ. ໄດ້ສັງຊາບໍ່ເນາະ ຫຼືບໍ່ໄດ້ສັງຊາ? ສັງຢູ່. ຖືກແລ້ວບໍ່? ຖືກແລ້ວ. ຖືກແລ້ວເນາະ. ສະນັ້ນເຮົາມາເບິ່ງ ການຊີກັບບົວ 1 ກະລານ ເປັນເງື່ອນໄຂທີ່ໃຫ້ມາ ແລະ ຕ້ອງການຊອກຫາແມ່ນອາເຊຕິແລນ ແມ່ນບໍ່? ໂດຍ. ກໍເລີຍຫາມວນສານໂມເລກຸນກ່ອນ. ການຊີອອມແມ່ນເທົ່າກັບເທົ່າໃດ? 40 40 ບວກ 12 ຄູນ 2 ອອກເປັນ 64 64. ໃນນີ້ໄປທຽບກັບເງື່ອນໄຂ STP STP ແມ່ນ V ສູນເທົ່າເທົ່າໃດ? 22.4. 22.4. 22.4 ເນາະ ສະແດງວ່າໃນນີ້ເປັນ 1 ກຣາມ ແມ່ນຈະເປັນເທົ່າໃດແມ່ນບໍ່? ຈະໃຫ້ເປັນ X ຫຼືວ່າເປັນ V ກໍໄດ້ ເປັນ V ເອົາເນາະ. ຖອນເອົາຈະໄດ້ 22.4 ມາຫານໃຫ້ກັບ 64 ອອກເທົ່າໃດ? 0.35 ລິດ. 0.35 ລິດເນາະ. ສະນັ້ນ ປ່ຽນຫົວໜ່ວຍເປັນຊັງຕີແມັດ ຄູນໃຫ້ກັບ 1000 ແມ່ນບໍ່? ໂດຍ. 250 ຊັງຕີແມັດສາມ. ຄຳຕອບແມ່ນ 350 ຂໍ້ 10 ຜ່ານບໍ່? ໂດຍ. ໂອເຄ ເບິ່ງຢູ່ຂໍ້ທີ 11 ເນາະ. ຂໍ້ທີ 11 ວ່າ ທາດໃດເປັນທາດທີ່ຢູ່ໃນເຂດອອບິດດັ່ງ P ນະ. ຂໍ້ນີ້ເຮົາຕ້ອງໄດ້ແຈກແຍງອິເລັກໂຕຣນ ໃຫ້ນ້ອງລອງແຈກເບິ່ງ. ຂໍ້ B. ຂໍ້ B ເບີບໍ? ໂດຍ. ໜຶ່ງ ສອງ ສາມ 10 15. ມາເບິ່ງເນາະ A ມີເລກອະຕອມແມ່ນສີ່ ເຮົາຈະໄດ້ 1 S2 2 X2 S2 ບໍ່ໄດ້ຢູ່ໃນອອກບິດດັ່ງ P ເນາະ 1 X2 2 2H2 2P6 3H2 3P3 3 ສະແດງວ່າ ສະແດງວ່າຢູ່ໃນອອກບິຕັງ P ແມ່ນມີແຕ່ຂໍ້ນີ້ເນາະ. ໂອເຄ ຂໍ້ນີ້ຖືວ່າໄດ້ແລ້ວເນາະ. ແລະ ຂໍ້ 12 ບໍ່ແມ່ນເຄີຍອອກໃສ່ນະຄອນຫຼວງປີນີ້ບໍ່? ບໍ່ແນ່ໃຈ ບໍ່ຈື່ອາຈານ. ແມ່ນ ອອກໃສ່ນະຄອນຫຼວງປີນີ້. ແມ່ນເນາະ? ແມ່ນ. ໂອ້ ຂ້ອຍໝາຍຖືກຫຼືຜິດເນາະ? ຖ້າປະສົມເນາະ ມີ S ຕົວນີ້ມີມວນສານໂມເລກຸນ 135.5 S ມີຄ່າຕາມຂໍ້ໃດ? ຄຳຕອບແມ່ນ A B C D. ໃຫ້ນ້ອງແກ້ຢູ່ບໍ່? ແກ້ກໍໄດ້ອາຈານ. ຮະ? ແກ້ ແກ້. ໃຫ້ນ້ອງແກ້ກ່ອນເນາະ. ໂດຍ. ເພາະວ່າຈະໄດ້ຝຶກທັກສະໄປພ້ອມກັນເລີຍໃນວິທີການວິເຄາະ. ໄດ້ບໍ່? ແປັບອາຈານ. ອອກເທົ່າໃດ? ໜຶ່ງ. ອອກໜຶ່ງບໍ່? ອຸ້ຍ ທ່ານຟ້າວ ແປັບໜຶ່ງ. ໂອ້ ອາຈານຟ້າວນ້ອງລະສັ່ນຢູ່. ອໍ ໃກ້ໆຊິອອກເນາະຊັ້ນນະ. ລອງ ອີກນິດ ອີກນິດ. ອອກສີ່. ຖືກຕ້ອງລະ. ສະແດງວ່າຖ້ານ້ອງແກ້ໄດ້ຂໍ້ນີ້ກໍຄະແນນເຕັມໄປເລີຍຕົວະເນາະ ປີນີ້ນະ. ມາເບິ່ງ ມວນສານໂມເລກຸນຂອງກາລີອອມເນາະ ອົກຊິດນີ້ ເທົ່າກັບ 135.5 ແລະ ກາລີອອມແມ່ນຈະເທົ່າກັບ 39 ເນາະ ກໍລໍລົວ 35.5 ບວກໃຫ້ກັບ 16S ເທົ່າກັບ 138.5 ແມ່ນບໍ່? ໄດ້ 16S ນີ້ 138.5 ລົບ 139 ບວກ 35 ນີ້ເປັນ 74.5 ລົບກັນເປັນ 64 ບໍ່? ໂດຍ. ຖອນອິດ ເທົ່າ 64 ຫານ 16 ອອກເປັນ 4. ສີ່ ເທົ່ານີ້ ແມ່ນບໍ່? ອັນນີ້ກໍຖືວ່າເປັນເລກ ມ.4 ນີ້ແຫຼະ ແຕ່ວ່າບໍ່ແມ່ນມີແຕ່ ມ.4 ເດ້. ມ.4 ມ.5 ມ.6 ມ.7 ກໍມີ ແຕ່ວ່າ ມ.4 ກໍລື່ນສອນມາເນາະ ສຳລັບມວນສານໂມເລກຸນ ແມ່ນບໍ່? ມ.4 ມ.3 ນີ້ກໍຈະລື່ນສອນລະ ມວນສານໂມເລກຸນເດີ. ໂດຍ. ໂອເຄ ຂໍ້ທີ 12 ນີ້ຜ່ານຢູ່ບໍ່? ຜ່ານ. ຜ່ານເນາະ. ສະນັ້ນໄປຕໍ່ໃນຂໍ້ທີ 13 ກັນເລີຍເນາະ. ຕົວນີ້ກໍເຄີຍອອກເສັງຫຼາຍເດີ. ໄດ້ໂຈດແບບນີ້ກໍຈະບໍ່ຄ່ອຍພາດເລີຍ. ຂໍ້ 13 ແມ່ນຈາກການວິເຄາະນິໂກຕີນທີ່ມີໃນຢາສູບເນາະ. ພົບວ່າປະກອບດ້ວຍກາບອນ 17%, ຮີໂລແຊນ 8.6% ແລະ ນີໂຕຣແຊນແມ່ນ 17.3% ດ້ວຍມວນສານເນາະ. ຖາມວ່ານິໂກຕີນມີສູດແນວໃດ? ເຮົາມາຫານເປັນອັດຕາສ່ວນກັນແມ່ນບໍ່? ໂດຍ. ລອງໃຫ້ນ້ອງລອງຫານເບິ່ງເນາະ. ໂດຍ. ວ່າຈັ່ງໃດ? ແປັບອາຈານ ອູ້ ຈະເປັນອາຈານຟ້າວ. ອໍ ໃຫ້ປະມານ 2 ນາທີເນາະ ຊັ້ນນະ 2 ຫຼື 3 ນາທີນີ້ແຫຼະ. ເພາະວ່າຖ້ານ້ອງໄດ້ແກ້ເອງນີ້ ອາຈານເຊື່ອວ່ານ້ອງຈະເຂົ້າໃຈວິທີການວິເຄາະ ແລະ ນ້ອງຈະເຮັດໄດ້ໄວຂຶ້ນກວ່າທີ່ອາຈານແກ້ໃຫ້ນ້ອງເບິ່ງ. ຖ້າອາຈານແກ້ໃຫ້ນ້ອງເບິ່ງຢ່າງດຽວນີ້ ເວລາອາຈານແກ້ແລ້ວນ້ອງກໍເຂົ້າໃຈເນາະ, ແຕ່ເວລາເຈີໂຈດເຂົ້າມາ ບໍ່ເຫັນຕົວແກ້ນີ້ຊິ ຕ້ອງໄດ້ວິເຄາະຢ່າງໜັກເລີຍແມ່ນບໍ່? ສະນັ້ນຖ້ານ້ອງໄດ້ລົງມືແກ້ເອງ ນ້ອງຈະເຫັນເຖິງທຸກໆວິທີການ. ລອງແກ້ຕໍ່. ຄັນນ້ອງແກ້ອອກແລ້ວ ນ້ອງກໍບອກອາຈານວ່າອອກເດີ ແລ້ວອາຈານຈະເລີ່ມຕໍ່ໃຫ້. ແລະ ຖ້ານ້ອງແກ້ບໍ່ອອກ ນ້ອງກໍບອກວ່າ ອາຈານ ນ້ອງບໍ່ອອກແລ້ວ ໃຫ້ອາຈານແກ້ເລີຍນະ ອາຈານຈະຮູ້ແກ້ຕໍ່ໄປໃຫ້ເດີ. ຂໍ້ສີ່. ຂໍ້ສີ່. ອຸ້ຍ ແມ່ນບໍ່? ອຸ້ຍ ແມ່ນໆ ຂໍ້ສີ່. ຂໍ້ສີ່ ຫ້າເຈັດບໍ່? ໂດຍ ຫ້າເຈັດໜຶ່ງ. ເຮົາມາຊອກຫາສູດງ່າຍດາຍເນາະ. ແມ່ນເຮົາຕ້ອງເອົາແຕ່ລະຖານໝູ່ນີ້ມາສ້າງເປັນອັດຕາສ່ວນແມ່ນບໍ່? ໂດຍ. ດ້ວຍມວນສານ ໃຫ້ນ້ອງລັກຂັ້ນຕອນເລີຍກໍໄດ້ເນາະ ເອົາ 74 ຫຼືວ່າຈະຂຽນເປັນ 74 ຕໍ່ 8.6 17.3 ແລະ ເອົາມາຫານໃຫ້ກັບມວນສານອາໂຕມ 12. ໜຶ່ງ 74 ຫານ 12 ອອກຢູ່ 6.16. 6.16 ເນາະ 8.6. ກັບ 17.3 ຫານ 14 ອອກຢູ່ 1.235. 1.235 ເນາະ. ແລະ ຕອນນີ້ເຮົາມາຊອກຫາອັດຕາສ່ວນໜ້ອຍສຸດແມ່ນບໍ່? ໂດຍ ໂດຍເຮົາຕ້ອງມາຫານໃຫ້ກັບຕົວທີ່ໜ້ອຍກວ່າໝູ່, ຕົວໜ້ອຍກວ່າໝູ່ເປັນ 1.23 ເອົາມາຫານກັນ 6.16 ຫານໃຫ້ກັບ 1.23 8.16 ຫານໃຫ້ກັບ 1.23 1.23 ມາຫານໃຫ້ກັບ 1.23 ເນາະ ແລະ 6.16 ຫານ 1.23 ອອກເທົ່າໃດ? 5.00. ອອກເປັນ 5.00 ເລີຍຫວາ? ໂດຍ ແນວມັນບໍ່ມີຫ້າເດ້ອາຈານ 1.23 ອາຈານ ມັນບໍ່ມີຫ້າທາງຫຼັງນະ ຖ້າຊັ້ນມັນກໍຊິອອກສີ່ຈຸດປາຍ. ອອກສີ່ຈຸດປາຍຫວາ? ນ້ອງໆໄດ້ຫານອອກມາແລ້ວບໍ່ ຫຼືຍັງ? ຫານແລ້ວ. ອອກສີ່ຈຸດເທົ່າໃດ? 4.98. 4.98 ເນາະ. 8.6 ຫານນີ້ອອກເປັນເທົ່າໃດ? ອອກເປັນ 8.6. 7.66 ຫຼືວ່າ 6.66? 6.99. 6.91 ແລະ ເຮົາກໍເລີຍເອົາຄ່າເກືອບເທົ່າເນາະ ເກືອບເທົ່າກັບຫ້າ ເກືອບເທົ່າກັບເຈັດ ເກືອບເທົ່າກັບໜຶ່ງ ສະແດງວ່າສູດແມ່ນ ສີ່ຫ້າ ທັບເຈັດ ເອັນໜຶ່ງ ແມ່ນບໍ່? ຖືກຕ້ອງລະ. ເອົ້າ ສະແດງວ່ານ້ອງເຂົ້າໃຈດີເນາະ ສຳລັບວິຊາເຄມີນີ້ ບໍ່ມີບັນຫາ. ຖ້າໄດ້ຈັ່ງຊີ້ນະ ເວລາເສັງມາກໍຖືວ່າໂອເຄເລີຍ. ປີນີ້ກໍເສັງຂໍ້ໜຶ່ງອອກຈັ່ງຊີ້ເດ້ ໃນນະຄອນຫຼວງເດ້ ບໍ່ແມ່ນຂໍ້ນີ້ໂດຍກົງ. ມັນຈະວິທີແກ້ຄືກັນກັບນີ້ເລີຍເດ້ ແມ່ນບໍ່? ແມ່ນ. ນະຄອນຫຼວງເນາະ. ແລ້ວເຮົາມາເບິ່ງຢູ່ຂໍ້ທີ 14 ຖານລະລາຍຂອງເກືອໃນຂໍ້ໃດມີຄ່າ pH ເທົ່າກັບ 7? ຄ່າ pH ເທົ່າກັບ 7 ຄ່າໜ້ອຍກວ່າ 7 ສະແດງວ່າເປັນອາຊິດ ຫຼືວ່າເປັນບາເຊີເນາະ? ອາຊິດ. ອາຊິດເນາະ. ຖ້າໃຫຍ່ກວ່າ 7 ເດເປັນຫຍັງ? ບາເຊີ. ມີແຕ່ໃຫ້ນ້ອງມາເບິ່ງເນາະວ່າຂໍ້ໃດທີ່ ເກືອໃນຂໍ້ໃດທີ່ເປັນອາຊິດ ຫຼືວ່າເປັນບາເຊີໄດ້ເນາະ. ເບິ່ງຈັ່ງໃດບາດນີ້ອາຈານ? ເກືອໃນຂໍ້ໃດທີ່ເປັນອາຊິດ ຫຼືວ່າບາເຊີໄດ້ ວ່າຊັ້ນຊະ. ຂໍ້ B ບໍ? B ເບີບໍ? ໂດຍ ແມ່ນບໍ່? ເອົາແບບໃຫ້ນ້ອງເຂົ້າໃຈວ່າ ເກືອທີ່ຈະເປັນອາຊິດ ຫຼືວ່າບາເຊີໄດ້ ແມ່ນຕ້ອງມີຮີໂດຣເຊນຫຼາຍກວ່າເນາະ. ຕ້ອງມີໂຕຮີໂດຣເຊນເຂົ້າມານັ້ນ. ຂໍ້ C ບໍ? ຂໍ້ C ຫຼືວ່າຂໍ້ D? ເອົາແບບງ່າຍໆວ່າ ສ່ວນຫຼາຍແລ້ວເນາະ ອາຊິດຈະກ່ຽວກັບພວກອະໂລຫະ ແລະ ບາເຊີຈະກ່ຽວກັບໂລຫະ. ເຂົ້າໃຈບໍ່ ໂລຫະກັບອະໂລຫະນີ້? ເຂົ້າໃຈບໍ່ເນາະ ຄັນວ່າໂລຫະກັບອະໂລຫະ? ນ້ອງລືມແລ້ວນະອາຈານ. ລືມແລ້ວ. ໂລຫະ ມັນຈະເປັນພວກທາດແຂງ ຄືພວກເຫຼັກບໍ ນາຕີບໍເນາະ. ໂລຫະມັນຈະເປັນທາດເບົາ ເຊັ່ນວ່າເປັນນ້ຳ ເຊັ່ນວ່າເປັນອົກຊີແຊນ ເປັນອາກາດເນາະ, ຮີໂດຣແຊນເປັນອາກາດ, ນີໂຕຣແຊນກໍເປັນອາຍ. ສະນັ້ນ ໂລຫະຈະເປັນທາດເບົາ ແລະ ໂລຫະສ່ວນຫຼາຍຈະເປັນທາດແຂງ. ເຂົ້າໃຈບໍ່? ຄືເງິນ ທອງ ກໍຈະເປັນໂລຫະ. ເຂົ້າໃຈເນາະ? ໂດຍ. ສະນັ້ນຕໍ່ຂໍ້ໃດຕອນນີ້? ກະນາຕີອອມເປັນໂລຫະແມ່ນບໍ່? ໂດຍ. ຕໍ່ມາກາລີກໍເປັນໂລຫະ, ອັນນີ້ກາລີອອມກໍເປັນໂລຫະ. ຂໍ້ D. ສະນັ້ນຄຳຕອບແມ່ນຂໍ້ D ດອກ. ແຕ່ເຮົາມີຫຼັກການໃນການວັດເດີເນາະ. ກ່ອນອື່ນໝົດເລີຍແມ່ນໃຫ້ນ້ອງເອົາຕົວນີ້ມາແຕກຕົວໂດຍນ້ຳເນາະ. ເຮົາຈະມີຢູ່ສອງຂັ້ນຕອນໃນການແກະ. ແຕກຕົວໂດຍອາໄສນ້ຳເປັນຕົວແຍກເນາະ, ຈະໄດ້ອີອອງອາໂມນີອອມ ມາບວກໃຫ້ກັບອີອອງຂອງນີ້ ຈາກນີ້. ຈາກນີ້ເຮົາເອົາເຂົ້າອີອອງໄປປະຕິກິລິຍາກັບນ້ຳໃໝ່ ເປັນຂັ້ນຕອນທີສອງ. ເຂົ້າອີອອງນີ້ໄປປະຕິກິລິຍາກັບນ້ຳ ຈະໄດ້ເນາະ ຮີໂດຣແຊນອີກຕົວໜຶ່ງຍ້າຍໄປຈັບຄູ່ກັບມັນ, ຍັງເຫຼືອແຕ່ອາໂມນີຍັກ ບວກກັບອີອອງຮີໂດຣນີອອມ. ເລກຕົວປະກົບອອກໃນນີ້ ອີອອງຮີໂດຣນີອອມ ບົ່ງບອກວ່າເປັນອາຊິດ ຫຼືວ່າບາເຊີເນາະ? ອາຊິດ. ເປັນອາຊິດ. ຖ້າບາເຊີມັນຈະເປັນອີອອງຫຍັງ? ຮີໂດຣຊິດ ແມ່ນບໍ່? ໂອ້ ຮີໂດຣ ໂດຍ. ອັນນີ້ຈະເປັນບາເຊີ. ຖ້ານ້ອງເອົາໃຊ້ຂັ້ນຕອນທີສອງມາ ແລ້ວຈະເປັນບາເຊີ ຄືຂໍ້ C ນີ້ຈະເປັນບາເຊີເດີ. ແລະ ສອງຂໍ້ນີ້ຈະເປັນເກືອທີ່ບໍ່ເປັນທັງອາຊິດ ແລະ ບາເຊີ ວ່າຊັ້ນຊະ ສຳລັບສອງຂໍ້ນີ້. ເພາະວ່າດຽວເຮົາເອົາຕົວນີ້ມາ CN ມາປະຕິກິລິຍາກັບນ້ຳເນາະ. ຕົວນີ້ກໍເປັນບາເຊີ ຕົວນີ້ເປັນບາເຊີ, ຕົວນີ້ແມ່ນເປັນເກືອອິນຕົວລະ ເປັນເກືອຈາວເນາະ, ເຊິ່ງຈະບໍ່ເປັນທັງອາຊິດ ແລະ ບາເຊີ ວ່າຊັ້ນຊະ ເວລາເຮົາລະລາຍໃນນ້ຳເນາະ. ໂອເຄ ແລ້ວຂໍ້ທີ 14 ຜ່ານຢູ່ບໍ່? ໂດຍ. ມາເບິ່ງຕໍ່ຂໍ້ທີ 15 ເນາະ. ກໍຖືວ່າເຮົາໄດ້ຮຽນໄວເຕີບແລ້ວເນາະ, ເພາະວ່ານ້ອງກໍເກັ່ງແລ້ວ ມີຄວາມຮູ້ລະ ກໍເລີຍໄປໄວ. ປີນີ້ເສັງນະຄອນຫຼວງກໍອອກຂໍ້ໜຶ່ງສອງຂໍ້ເລີຍ ຄືກັນກັບຂໍ້ນີ້ ຕ່າງແຕ່ຕົວເລກຊື່ໆ ຫຼືວ່າບໍ່ໄດ້ຕ່າງຫວາ? ບໍ່ຕ່າງກໍເນາະ ຂໍ້ໜຶ່ງເປະເລີຍ. ຢູ່ເຊກໍອອກຂໍ້ນີ້ເປະເລີຍອາຈານ. ເປະເລີຍຫວາ? ອໍ ແມ່ນ. ຄຳຕອບ 12.7 ເປະເລີຍ ປີນີ້ກໍບໍ່ໄດ້ປ່ຽນ ຄືຄຳຕອບທີ່ຖືກມາເປັນຂໍ້ A ຊື່ໆ. ລອງແກ້ເບິ່ງບໍ່? ໃຫ້ອາຈານແກ້ກໍໄດ້. ໂອເຄເນາະ ສະນັ້ນເຮົາໄປສະເຫຼີຍນຳກັນເລີຍ. ຄືໃນຂໍ້ນີ້ ສານລະລາຍນີ້ມີຄວາມເຂັ້ມຂຸ້ນແມ່ນ CB ມັນເປັນບາເຊີເນາະ ສະນັ້ນເປັນ CB ມີຄ່າ pH ເທົ່າໃດ? ຄືຂໍ້ໜຶ່ງມື້ກີ້ເຮົາແກ້ຢູ່ເທິງເລີຍແມ່ນບໍ່? ໂດຍ. ອັນນີ້ເປັນການຊີອອມຮີໂດຣຊິດ ເປັນອາຊິດ ຫຼືວ່າບາເຊີ? ບາເຊີ. ການຊີອອມຮີໂດຣຊິດເປັນບາເຊີແມ່ນບໍ່? ໂດຍ. ສະນັ້ນເຮົາຈະມີອີອອງຂອງຮີໂດຣຊິດເທົ່າກັບ K ຄູນ CB K ຄູນ CB. K ເທົ່າໃດ? ໜຶ່ງ. ໜຶ່ງ ໄດ້ໜຶ່ງຄູນໃຫ້ກັບ 0.05 ຈະໄດ້ເປັນ 5 ຄູນ 10 ກຳລັງລົບ 2 ໄດ້ບໍ່? ໂດຍ. ຊິໃຊ້ຫົວໜ່ວຍກໍໄດ້ເນາະ ໂມນຕໍ່ເດຊີແມັດ 3 ຫຼືວ່າລິດ. ຕອບມາ ນ້ອງຕ້ອງໄປຫາໂຕ ອັນນີ້ເຮົາມີລັອກພື້ນສອງເນາະ ສະນັ້ນຈະກ່ຽວ ຖ້າເຮົາໄປຫານດ້ວຍສູດໂຕເມື່ອກີ້ເຮົາຫາຢູ່ຂໍ້ເທິງ ເຮົາຈະບໍ່ໄດ້ຈື່ລັອກໂຕພື້ນຫ້ານີ້. ສະນັ້ນເຮົາປ່ຽນໄປເປັນໃຫ້ມັນໄດ້ພື້ນ 10 ຂອງສອງແລ້ວກັນເນາະ ໂດຍຕາມສູດຕົວວ່າອີອອນຮີໂດຣນີອອມ ຄູນໃຫ້ກັບອີອອນຂອງຮີໂດຣກຊິດ ເທົ່າກັບ 1.0 ຄູນ 10 ກຳລັງລົບ 14. ເຮົາຕ້ອງການແມ່ນອີອອນຂອງຮີໂດຣນີອອມ ເທົ່າກັບ 1.0 ຄູນ 10 ກຳລັງລົບ 14 ແລະ ມາສ່ວນໃຫ້ອີອອນຂອງຮີໂດຣກຊິດເນາະ ໄດ້ 1.0 ຄູນ 10 ກຳລັງລົບ 14 ມາສ່ວນໃຫ້ກັບ 5 ຄູນ 10 ກຳລັງລົບ 2 1 ສ່ວນ 5 ເປັນ 0.2 ຄູນ 10 ກຳລັງ 14 ລົບ 2 ອອກຢູ່ 12 ລົບ 12 ເພີ່ມຕື່ມເປັນ 2 ຄູນ 10 ກຳລັງລົບ 13 ແມ່ນບໍ່? ສະແດງວ່າເຮົາຈະໄດ້ຄ່າ pH ເທົ່າກັບລົບລັອກພື້ນ 10 ຂອງອີອອນຮີໂດຣນີອອມ ລົບລັອກພື້ນ 10 ຂອງ 2 ຄູນ 10 ກຳລັງລົບ 13. 13 ນີ້ອອກມານອກໄດ້ແມ່ນບໍ່? ລົບລົບ ໂດຍ ເປັນບວກລະເປັນ 13 ລົບລັອກພື້ນ 10 ຂອງ 2 ແຕ່ລັອກພື້ນ 10 ຂອງ 2 ນີ້ ຄືຫຼັງຈຸດນີ້ມີແຕ່ຕົວດຽວເນາະ ໃນຄັນ ເອົາໃຫ້ໝົດເລີຍກໍໄດ້ ລົບ 0.010 ອອກເປັນ 9 ເນາະ ອອກເປັນ 9 ແມ່ນບໍ່? ແລ້ວຈຶ່ງອອກມາເປັນ 72.799. .799 ແລ້ວຄຳຕອບເປັນຂໍ້ໃດຂໍ້ນີ້? ຂໍ້ D. ຄຳຕອບແມ່ນຂໍ້ D ດອກ. ອາຈານ. ເຈົ້າ. ອັນສົມມຸດວ່າເນາະ ເຂົາໃຫ້ເຮົາມາສອງລັອກຫັ້ນເດ ຄຳຕອບຊິປ່ຽນແປງຢູ່ບໍ່? ອໍ ບໍ່ປ່ຽນ. ຖ້າເຂົາເຈົ້າໃຫ້ມາສອງລັອກ ສະແດງວ່າເຮົາສາມາດແກ້ດ້ວຍສອງວິທີໄດ້ຊື່ໆ ແຕ່ຄຳຕອບມັນບໍ່ໄດ້ປ່ຽນ. ສົມມຸດວ່າເພິ່ນໃຫ້ລັອກຂອງ 5 ມາເນາະ ຄຳຕອບມັນກໍບໍ່ໄດ້ປ່ຽນ. ໂດຍ. ຜ່ານຢູ່ບໍ່ຂໍ້ນີ້? ໂດຍ ຜ່ານ. ຂໍ້ທີ 16 ວ່າ ຂໍ້ໃດແມ່ນສູດໂມເລກຸນຂອງອັງການ? ຂໍ້ A B C D ເນາະ. ຂໍ້ໃດແມ່ນສູດໂມເລກຸນຂອງອັງການ? ຂໍ້ A. ຂອງອັງການເນາະ. ຄຳຕອບແມ່ນຂໍ້ C ເດ້. ອັນນີ້ແມ່ນຂອງອັງການ. ອັນນີ້ຄືກັນ ແຕ່ວ່າມັນບໍ່ໄດ້ເລີ່ມຈາກນີ້ເດ້ເນາະ. ບໍ່ໄດ້ເລີ່ມຈາກໜຶ່ງ. ແມ່ນ. ແລະ ອັນນີ້ຈະເປັນຂອງອັງແກນ. ຕົວນີ້ແມ່ນອັງກີນ. ຕົວນີ້ ສອງຕົວທີ່ເຫຼືອນີ້ເອົາມາລັອກ. ເຂົ້າໃຈບໍ່? ໂດຍ. ໂອເຄ ແລ້ວຂໍ້ທີໜຶ່ງເນາະ. ຂໍ້ທີໜຶ່ງ ຂໍ້ທີໜຶ່ງນີ້ເປັນບົດແກ້. ຂໍ້ ຂໍ້ທີໜຶ່ງວ່າ ຈົ່ງຊອກຫາຄວາມເຂັ້ມຂຸ້ນຕໍ່ກິໂລກຣາມ ໂມນຕໍ່ກິໂລກຣາມເນາະ ຂອງສານລະລາຍອາຊິດຄລໍຮິດຣິກ ຊຶ່ງປະກອບດ້ວຍອາຊິດຄລໍຮິດຣິກ 441 ກຣາມ ລະລາຍໃນນ້ຳ 1500 ກຣາມ. ອັນນີ້ອາຈານຈະໃຫ້ວິທີການແບບເຂົ້າໃຈງ່າຍໆໃຫ້ກັບນ້ອງເລີຍເນາະ. ຄືໃນນີ້ນ້ອງເບິ່ງຢູ່ບ່ອນທີ່ເປັນຫົວໜ່ວຍເນາະ, ຫົວໜ່ວຍເພິ່ນວ່າໂມນຕໍ່ກິໂລກຣາມແມ່ນບໍ່? ສະແດງວ່າ ໂດຍ ເຮົາຕ້ອງໄດ້ຫາຈຳນວນໂມນ ແລະ ຕ້ອງຈະມາສ່ວນໃຫ້ກັບກຣາມ ແມ່ນຫຼືບໍ່ແມ່ນ? ແມ່ນ. ແຕ່ໂດຍໃນຄຳຖາມເຮົາມີຕົວນີ້ເປັນມວນສານ N ເນາະ ແລະ ຕົວນີ້ເປັນມວນສານຂອງນ້ຳ. ອາຈານໃຫ້ເປັນ N1 N2 ເລີຍຊະເນາະ. ເປັນ N1 N2 ເລີຍກໍໄດ້. ໃຊ້ເປັນ N1 ກັບ N2 ເລີຍເນາະ. ສະແດງວ່າເຮົາຕ້ອງໄດ້ຫາມວນສານໂມເລກຸນຂອງອາຊິດຄລໍຮິດຣິກແມ່ນບໍ່? ໂດຍ. ເທົ່າກັບ 1 ບວກ 35.5 ອອກເປັນເທົ່າໃດ? 36.5. 36.5 ເນາະ ເອົາໄວ້ນີ້ກ່ອນ. ແລະ ຕໍ່ມາ ເຮົາຕ້ອງການຊອກຫາຄວາມເຂັ້ມຂຸ້ນເນາະ. ຄວາມເຂັ້ມຂຸ້ນນີ້ ເອົາເປັນວ່າເປັນ N1 ສ່ວນ N1 ນີ້ຄູນ 1000 ມາສ່ວນໃຫ້ກັບ N ຄູນ N2 ເນາະ. ຈັ່ງຊີ້ເລີຍກໍໄດ້. ຖ້າຫົວໜ່ວຍຕົວນີ້ມັນບໍ່ເປັນກຣາມ ແມ່ນເຮົາບໍ່ຕ້ອງຄູນ 1000 ເດີ້. ແຕ່ໃນເມື່ອຫົວໜ່ວຍເປັນກຣາມແລ້ວ ເຮົາກໍຕ້ອງຄູນ 1000 ເຂົ້າໄປດ້ວຍ. ນ້ອງເຂົ້າໃຈບໍ່ວ່າເປັນຫຍັງຈຶ່ງໄດ້ຕົວນີ້ຂຶ້ນມາ? ຫຼືວ່ານ້ອງຈະຈື່ສູດແບບນີ້ເລີຍກໍໄດ້ເນາະ. N1 ເທົ່າເທົ່າໃດ? 441. 441 ຄູນໃຫ້ກັບ 1000 ແລະ ມາສ່ວນໃຫ້ກັບ 36.5 ຄູນໃຫ້ກັບ 1500. ເຮົາຫານມາເບິ່ງອອກເທົ່າໃດນີ້? 8.05 ບໍ? ຈື່ສູດຕົວນີ້ເອົາໄວ້ເນາະ. ອອກຢູ່ 8.05. ຄຳຕອບກໍເລີຍເປັນຂໍ້ B. ກໍບໍ່ໄດ້ແກ້ຫຼາຍເນາະ. ຈື່ສູດຕົວນີ້ບໍ່ເນາະ? ເອີຍ ປວມເຄີຍເຫັນແດ່ອາຈານ. ບໍ່ເຄີຍເຫັນຫວາ? ດຽວອາຈານຈະໃຫ້ທີ່ມາໃຫ້ເນາະ ຫຼືວ່ານ້ອງຈະຈື່ຕາມນີ້ເລີຍ, ແຕ່ວ່າທີ່ມາຂອງສູດແມ່ນ N ເທົ່າ CV ສ່ວນໃຫ້ກັບ 1000 ແມ່ນບໍ່? ໂດຍ. ແຕ່ບໍລິມາດ ຖ້າເປັນນ້ຳ ນ້ຳນີ້ແມ່ນບໍລິມາດຈະເທົ່າກັບ ອັນນີ້ຕ້ອງເປັນຂອງນ້ຳເດີ້ ຈະເທົ່າກັບມວນສານ ຈະເທົ່າກັບມວນສານ. ອັນນີ້ເຮົາຈະເປັນ N1 ອາຈານຈະໃຊ້ເປັນ N1 ເນາະ. ສ່ວນເຮົາມີສູດຈັ່ງຊີ້ແມ່ນບໍ່? ສະນັ້ນເຮົາຕ້ອງການແມ່ນເປັນຄວາມເຂັ້ມຂຸ້ນ ກໍຖອນເລີຍ ຈະໄດ້ N1 ຄູນ 1000 ແລ້ວຈຶ່ງມາສ່ວນໃຫ້ກັບ N ຄູນ V ແຕ່ V ນີ້ເທົ່າກັບມວນສານ ເພາະວ່າຖ້າເປັນນ້ຳ ມວນສານກັບບໍລິມາດເທົ່າກັນ ເຂົ້າໃຈບໍ່? ໂດຍ. ກໍເລີຍໄດ້ສູດຕົວນີ້ຂຶ້ນມາ ຫຼືນ້ອງຈະຈື່ສູດຕົວນີ້ເລີຍກໍໄດ້. ໂອເຄ ຂໍ້ທີໜຶ່ງນີ້ ຜ່ານຢູ່ບໍ່? ຜ່ານ. ແລະ ຂໍ້ສອງເນາະ. ຂໍ້ສອງວ່າ ແກັສໄນໂຕຣເຈນ N2 ຈຳນວນ 10 ເດຊີແມັກ 3 ທີ່ອຸນຫະພູມ 25 ອົງສາເຊ ແລະ ຄວາມດັນ 760 ມິນລີບາລອດ. ແກັສຊະນິດນີ້ມີຈຳນວນໂມເລກຸນເທົ່າໃດເນາະ? A B C D. ອັນນີ້ບໍລິມາດສັນຍະລັກດ້ວຍ V ແມ່ນບໍ່? ໂດຍ. ແລະ ອຸນຫະພູມສັນຍະລັກດ້ວຍຕົວ T ແຕ່ເຮົາຕ້ອງປ່ຽນເປັນແກນວິນທຸກໆຄັ້ງເນາະ. ສ່ວນແກນວິນຈະເທົ່າກັບ 273 ບວກ 25 ເປັນ 298 ແກນວິນ ເທົ່າກັບຫຍັງ? 760 ມິນລີບາລອດ ປ່ຽນເປັນອາໂມສເຟ ຈະໄດ້ເປັນ 1 ອາໂມສເຟເນາະ. ແກັສຊະນິດນີ້ມີຈຳນວນໂມເລກຸນເທົ່າໃດ? ສະແດງວ່າ A ນີ້ເທົ່າເທົ່າໃດ? ໂດຍຄ່າຄົງທີ່ R ເທົ່າກັບຫຍັງ ຈື່ບໍ່? 0.082 ບໍ? ຄ່າຄົງທີ່ R ເທົ່າ 0.082 ແມ່ນບໍ່? ໂດຍ. ເລກສູດເດເປັນຕົວໃດ? ສູດແມ່ນ P V ສ່ວນ nRT nRT. ແຕ່ເຮົາມີຈຳນວນໂມນນີ້ເທົ່າກັບ N ສ່ວນ N0 ແມ່ນບໍ່? ໂດຍ. RT ສະແດງວ່ານ້ອງກໍຖອນເອົາຕົວ N ເລີຍ ຈະເອົາ N0 ຄູນຂຶ້ນໄປ ຈະເປັນ PV N0 ແລະ ມາສ່ວນໃຫ້ກັບ RT ແທນຕົວເລກເຂົ້າໄປເນາະ P1 V10 N0 ເທົ່າໃດ ຈື່ບໍ່? N0 ແມ່ນ 6.02 ບໍ ຄູນ 10 ກຳລັງ 23. ໂອເຄ ຄູນ 10 ກຳລັງ 23 R ແມ່ນ 0.082 ຄູນໃຫ້ກັບ T 298 ລອງຫານກັນມາເບິ່ງອອກຂໍ້ໃດ? ອອກຢູ່ເທົ່າໃດ? ອອກເທົ່າໃດເນາະ ຂໍ້ນີ້? ອອກຢູ່ 2.46 ຄູນ ໂດຍ ໂມເລກຸນເນາະ. ມີຄຳຕອບບໍ່? ບໍ່ມີ. ໄດ້ເດົາເອົາຂໍ້ D ດອກ ແມ່ນບໍ່? ໂອເຄ ລອງເບິ່ງຂໍ້ນີ້ເບິ່ງ ມີຄຳຖາມທີ່ຢາກຖາມເພີ່ມເຕີມບໍ່? ຂໍ້ທີ 2 ນີ້ ບໍ່ມີອາຈານ. ສະແດງວ່າຜ່ານໄປໄດ້ເລີຍເນາະ. ດຽວໆ ອາຈານ ນີ້ ເວລາມັນມີກຳລັງແບບວ່າຄູນ 10 ກຳລັງ 3 ຊີ້ນະ ກຳລັງທາງຫຼັງນີ້ບໍ່ວົນກັບມັນເນາະ ມີແຕ່ຄູນຫານປົກກະຕິກັບສ່ວນນີ້. 10 ກຳລັງ 3 ແມ່ນ ແຕ່ອັນນີ້ກຳລັງໃຫຍ່ໂພດ ກໍເລີຍບໍ່ຄູນ. ອໍ ຄັນໜ້ອຍຈັ່ງຄູນ. ແມ່ນ ຖ້າກຳລັງທີ່ເຮົາສາມາດຄູນມາເປັນຕົວເລກໄດ້ກໍຄູນເລີຍ ແຕ່ຖ້າກຳລັງຕົວໃດມັນໃຫຍ່ ເວລາເຮົາຄູນມາຈະເປັນຫຼັກລ້ານ ຫຼັກພັນລ້ານຈັ່ງຊີ້ນະ ເຮົາບໍ່ຄູນກໍໄດ້. ໂດຍ. ຂໍ້ທີ 2 ເນາະ ຂໍ້ນີ້ອາຈານໃຫ້ນ້ອງລອງວິເຄາະເບິ່ງ ຖ້າດັ່ງສານລະລາຍອາຊິດ H ເຂັ້ມຂຸ້ນ 0.1 ໂມນ ເດຊີແມັກ 3 ມີຄ່າ pH ເທົ່າ 8 ແລະ ສານລະລາຍອາຊິດ Y ເຂັ້ມຂຸ້ນ 0.1 ໂມນຕໍ່ເດຊີແມັກ 3 ມີຄ່າ pH ເທົ່າກັບ 9 ຖາມວ່າຖ້າດັ່ງໃດແຮງກວ່າກັນ? Y. ຖ້າດັ່ງໃດແຮງກວ່າກັນ? ຄຳຕອບແມ່ນ ຂໍ້ C. ຂໍ້ C ແມ່ນບໍ່? ໂດຍ. ເຮົາເບິ່ງເລີຍຄ່າ pH ຖ້າຕົວໃດໃກ້ກັບ 7 ຕົວນັ້ນກໍອ່ອນແມ່ນບໍ່? ແມ່ນ. ແລະ ຕໍ່ໄປຂໍ້ທີ 4 ຂໍ້ 4 ນີ້ອາຈານຂຽນສູດມາໄວ້ນີ້ ແລ້ວໃຫ້ນ້ອງລອງແທນຕົວເລກເບິ່ງ. ລອງແທນເຂົ້າໄປເບິ່ງ. 55.6. 55.6 ໂອເຄ. ອັນນີ້ S1 A1 X2 X2 20 ເນາະ ມາບວກໃຫ້ກັບ 56 ຄູນ 80. ເທົ່າກັບ 55,600. 5560 ເນາະ ຮ້ອຍ 60 ສະແດງວ່າຖືກຕ້ອງແມ່ນບໍ່? ໂດຍ. ເຄ ຖືວ່າຖືກຕ້ອງແລ້ວເນາະ. ມີຄຳຖາມບໍ່ຂໍ້ນີ້? ບໍ່ມີ. ຖ້າບໍ່ມີຄຳຖາມແລ້ວກໍ ມື້ນີ້ຮຽນພຽງແຕ່ເທົ່ານີ້ກ່ອນເນາະ, ມື້ອື່ນມາສືບຕໍ່.